ລະວັງ. ມື້ນີ້ເຮົາຍິງໄດ້ໜູໂຕໜຶ່ງ ດີໃຈ. ໄດ້ຈັບຕອນດຽວນີ້ສອງໂຕ ກົບກັບຂຽດນີ້ແຫຼະເຮົາໄດ້ຈັບ. ກະມີ ເຮົາກະໄດ້ຍິງສອງໂຕແລ້ວນີ້ ນົກນີ້ ເຮົາເຫັນ. ກາບທັກທາຍສະບາຍດີ ແລ້ວກະສະຫວັດດີເບິດທຸກຄົນທີ່ເຂົ້າມາຮັບຊົມຄລິບຂອງບ່າວດວງ. ສຳລັບມື້ນີ້ແມ່ນບ່າວດວງຊິເຂົ້າປ່າຄົນດຽວນີ້ແຫຼະ ເຂົ້າຄົນດຽວນີ້ ເຂົ້າປ່າເພື່ອຫາກົກໄມ້ທີ່ບ່າວດວງສາມາດຕໍ່ນົກໄດ້ນີ້. ສຳລັບຄລິບນີ້ແມ່ນບ່າວດວງຊິເຂົ້າຕໍ່ນົກອີກ ມີແຕ່ໃຫ້ທຸກຄົນນີ້ຮັບຊົມຄລິບຍາວໆກັນເລີຍ. ພຸ້ນ ເບິ່ງຢູ່ພູພຸ້ນ ຝົນຕົກແຮງທາງພຸ້ນ ແຕ່ວ່າບ່ອນບ່າວດວງຢູ່ນີ້ ຝົນຕົກຢູ່ ແຕ່ວ່າບໍ່ໄດ້ແຮງປານໃດນີ້. ຕອນນີ້ບ່າວດວງກະຍ່າງກະໄກເຕີບແຫຼະ ແຕ່ວ່າຝົນກະຕົກເລີຍ. ຕອນບ່າວດວງອອກຈາກບ້ານນີ້ ຝົນກະບໍ່ໄດ້ຕົກ ບັດບ່າວດວງມາຮອດພີ້ນີ້ ຝົນຈັ່ງຕົກ. ໂອ້. ຕອນນີ້ກໍຝົນຕົກເລີຍພີ່ນ້ອງນີ້. ໂອ້ ບ່າວດວງກໍຍ່າງບໍ່ທັນຮອດຊ້ຳ. ນີ້ ທາງຫຼັງນີ້ຝົນຕົກ. ແຕ່ບ່າວດວງຊິກິນນ້ຳຢູ່ນີ້ຄາວໜຶ່ງແຫຼະ ເພາະຕອນນີ້ບ່າວດວງກໍເມື່ອຍແຮງ. ຫຼັງຈາກກິນນ້ຳແລ້ວ ບ່າວດວງຊິເດີນທາງຕໍ່ອີກ. ຕອນນີ້ບ່າວດວງກໍມາຮອດໄຮ່ ໄຮ່ຂອງດຳບ່າວເປືອກນີ້ແຫຼະ ນີ້. ສຽງຫົວນີ້ ອາດຈະມີຄົນຢູ່ໃນຖຽງຫັ້ນ. ນີ້ແຫຼະ ເຈີທີມງານ ພວກບ່າວຊີ ບ່າວປອກ. ເຂົ້າໄປຕິດຕາມເດີ ຊ່ອງບ່າວຊີ. ເຂົ້າໄປຮັບໄປຊົມ. ສະບາຍດີ. ສະບາຍດີ ສະບາຍດີ. ລືມຮັບຊົມ. ນີ້ແຫຼະ ຖຽງຂອງນ້າບ່າວເຮົານີ້ ກໍຄືບ່າວເປືອກນີ້ແຫຼະ. ສ່ວນນ້ອງຊາຍບ່າວຕ້ອມກໍຍັງຢູ່ໃນຖຽງຫັ້ນ. ບັນຍາກາດຢູ່ໄຮ່ຂອງນ້າບ່າວນີ້ກະມ່ວນ ກະດີ ນີ້ ແຖມຕິດກັບພູອີກ. ບັນຍາກາດນີ້ໂຄດດີເລີຍ ຢູ່ໄຮ່ນ້າບ່າວນີ້. ເອົາ ມີແຕ່ບ່າວດວງຊິພັກຜ່ອນຢູ່ຖຽງນ້າບ່າວເປືອກນີ້ແຫຼະ ກັບນ້ອງຊາຍບ່າວຕ້ອມນີ້. ພໍດີຕອນບ່າວດວງມານີ້ ບ່າວດວງບໍ່ຄິດວ່າພວກບ່າວຕ້ອມມານອນໄຮ່ ແຕ່ວ່າບ່າວດວງໄດ້ຖາມນີ້ ພວກນ້ອງຊາຍເຮົາເວົ້າ ເຂົາເຈົ້າກະນອນໄຮ່ຄືນນີ້ນີ້. ມີແຕ່ບ່າວດວງຊິນອນຢູ່ນີ້ແຫຼະຄືນນີ້ ແລ້ວກະສ່ວນຈັກໜ້ອຍນີ້ບ່າວດວງຊິໄປເຮັດກົກໄມ້ທີ່ບ່າວດວງຊິຕໍ່ນົກຫັ້ນ. ບາງທີນ້ອງຊາຍເຮົາອາດຊິໄປນຳກໍມີ ມີແຕ່ເຮົາຊິຊວນນ້ອງຕ້ອມນີ້ແຫຼະ ວ່າເພິ່ນຊິໄປນຳເຮົາຢູ່ບໍ່. ນີ້ແຫຼະ ເຮົາຢູ່ກັບນ້ອງຕ້ອມນີ້ແຫຼະ. ສະບາຍດີ ນີ້ FC ທຸກຄົນ. ນີ້ ເຈົ້າຊິໄປນຳຂ້ອຍຢູ່ບໍ່? ໄປເຮັດ. ໂອ້ ຕອນນີ້ນ້ອງຊາຍເຮົາກະຕົກລົງນີ້ວ່າຊິໄປນຳເຮົານີ້ ມີແຕ່ຈັກໜ້ອຍນີ້ເຮົາຊິໄປເຮັດກົກຫັ້ນແຫຼະ ກົກທີ່ມີນົກກິນ. ເອົາ ມີແຕ່ບັດຝົນເຊົາຕົກນີ້ແຫຼະ ເຮົາຊິໄປຫາກົກທີ່ມີນົກກິນ ກໍຄືພຸ້ນແຫຼະ ຟາກເມືອງພຸ້ນນີ້ ບ່າວຕ້ອມລາວວ່າມີນົກກິນນີ້. ບັດຝົນເຊົາຕົກນີ້ ເຮົາກັບນ້ອງຊາຍນີ້ກະຊິໄປຫາເບິ່ງເລີຍ ແລ້ວກະ ມີກັບຜູ້ໜຶ່ງອີກນີ້ ຜູ້ນ້ອຍໆນີ້ ກໍຊິໄປນຳ. ຕອນນີ້ຝົນກໍເຊົາຕົກແລ້ວ ມີແຕ່ເຮົາຊິກຽມໄປເລີຍ ນີ້. ຕອນນີ້ຂ້ອຍກັບນ້ອງຊາຍນີ້ ເຮົາຫາບໍ່ທັນພໍ້ເນາະ ກົກທີ່ມີນົກກິນຫັ້ນ ມີແຕ່ພວກສອງຄົນຢູ່ເທິງນີ້ ເຂົາເອີ້ນມານີ້ ເຂົາໄດ້ເຫັນນີ້ສາມຕົ້ນຢູ່ເທິງນີ້ ມີແຕ່ເຮົາຊິໄປເບິ່ງບ່ອນພວກສອງຄົນຫັ້ນ. ເອົາ ຕອນນີ້ເຮົາກໍມາຮອດແລ້ວ ນີ້ ນີ້ແຫຼະກົກທີ່ມີນົກກິນ ນີ້ ຢູ່ນີ້ມີສາມກົກ ຢູ່ພຸ້ນໜຶ່ງ ແລ້ວກະໂຕນີ້ໜຶ່ງ ມີແຕ່ເຮົາຊິເຮັດເບິດສາມເດີ. ນີ້ ຕອນນີ້ເຮົາກະຖາງຢູ່ຫຼຸມຮຽບຮ້ອຍແລ້ວນີ້ ມີແຕ່ເຮົາຊິເຮັດບ່ອນເຮົາຊິນັ່ງ ນັ່ງລີ້ຫັ້ນແຫຼະ ບໍ່ໃຫ້ນົກເຫັນ ບ່ອນຫັ້ນແຫຼະເຮົາຊິເຮັດ. ສ່ວນໂຕນີ້ນີ້ເຮົາກະເຮັດສຳເລັດແລ້ວ ນີ້ ມີແຕ່ເຮົານັ່ງຢູ່ຫຼຸມຫັ້ນແຫຼະ ຈອບເບິ່ງນີ້ ບັດນົກຖືກນີ້ເຮົາຊິຄ່ອຍອອກມາເກັບມາຈັບ. ສ່ວນກົກໂຕນີ້ນີ້ເຮົາຊິເຮັດບ່ອນນີ້ ແລະ ບ່ອນເຮົານັ່ງຖ້າຈອບ ນີ້. ຕອນນີ້ເຮົາກະເຮັດຮຽບຮ້ອຍແລ້ວ ເບິດສາມນີ້ເຮົາກະເຮັດສຳເລັດແລ້ວ ບ່ອນທີ່ເຮົາລີ້ນີ້ ມີແຕ່ເຮົາຊິຂຶ້ນໄປຖ່າຍໝາກຂອງມັນນີ້ແຫຼະ ນີ້. ຕອນນີ້ເຮົາກະເຮັດສຳເລັດເບິດນີ້ ມີແຕ່ເຮົາຊິກັບຖຽງໄຮ່ເລີຍ. ນີ້ ໃຫ້ນ້ອງຊາຍເພິ່ນເອົາຍອດໂຕນີ້ ຍອດໄມ້ສັງ ເຮົາເອງກໍບໍ່ຮູ້ແຫຼະ. ສ່ວນເຮົາເອົາອັນໜຶ່ງແລ້ວນີ້ ນີ້ ຖ້າເຮົາຊິຕັດເອົາປີກ້ວຍຢູ່ເທິງນີ້ແຫຼະ. ມາໄດ້ 2 ປີແລ້ວ ປີກ້ວຍ ປີກ້ວຍປ່າ ມີແຕ່ເຮົາຊິຫາເບິ່ງອີກ. ຕອນນີ້ຝົນກໍໃກ້ຊິຕົກແລ້ວ ມີແຕ່ເຮົາຊິກຽມເມືອເລີຍ ເມືອຖຽງໄຮ່ນີ້. ນີ້ ມາຮອດຖຽງໄຮ່ແລ້ວພີ່ນ້ອງ. ທາງພຸ້ນນີ້ຝົນຕົກແລ້ວພຸ້ນ. ມີແຕ່ເຮົາຊິດັງໄຟ ແລ້ວກໍຊິໜຶ້ງເຂົ້າຖ້າ ເພາະຍັງນ້າບ່າວຜູ້ໜຶ່ງນີ້ ລາວຍັງຫາຍິງບໍ່ທັນກັບ ມີແຕ່ເຮົາສາມຄົນກັບແລ້ວ. ເພາະສະນັ້ນເຮົາຕ້ອງໄດ້ດັງໄຟຖ້າເພິ່ນ ແລ້ວກໍໜຶ້ງເຂົ້າຖ້າເພິ່ນ. ນີ້ ຕອນນີ້ກໍຟົດແລ້ວນີ້ ແຕ່ເຮົາຊິໃສ່ເຂົ້າເລີຍ ນີ້ ແຕ່ເຮົາຊິໃສ່ໄຟອ່ອນນີ້ແຫຼະ ເພາະເຂົ້າຂອງເຮົາກໍໃກ້ຊິສຸກແລ້ວ. ຄັນເຮົາໃສ່ໄຟແຮງນີ້ ເຂົ້າໂຕເຮົາຫຸງນີ້ອາດຈະບໍ່ສຸກ ບາງທີອາດຈະໄໝ້ທາງລຸ່ມຂອງມັນນີ້ແຫຼະ. ແຕ່ເຮົາໃສ່ໄຟອ່ອນນີ້ ພໍດີມັນສຸກພໍດີເລີຍ. ຕອນນີ້ກໍສຸກແລ້ວ ແຕ່ເຮົາຊິປົງເລີຍເຂົ້າ ແລ້ວເຮົາຊິເຜົາປີກ້ວຍທີ່ເຮົາຫາເມື່ອກີ້ນີ້. ບໍ່ມີແລ້ວຂອງກິນນີ້ ເຮົາບໍ່ໄດ້ຫຍັງ ແຕ່ເຮົາຊິຈ້ຳປີກ້ວຍນີ້ແຫຼະ. ຕອນນີ້ກໍສຸກແລ້ວ ແຕ່ເຮົາຊິເອົາອອກເລີຍ ນີ້ ແລ້ວກໍເຮົາຊິຈີ່ໂຕນີ້ອີກ ຍອດທີ່ເຮົາເກັບຂອງຢາຫັ້ນແຫຼະ ນີ້. ມາເບິ່ງບັນຍາກາດຕອນແລງນີ້ ຕອນປະມານ 5 ໂມງປາຍນີ້ 6 ໂມງນີ້ ໂຄດດີເລີຍ ພຸ້ນ ທາງຫຼັງຂອງບ່າວດວງນີ້. ນີ້ແຫຼະເຂົ້າຂອງເຮົານີ້ ເຮົາກໍຕັກນີ້. ໂອ້ ໂຄດຄັກເລີຍພີ່ນ້ອງນີ້. ກໍສຳລັບຂອງກິນມື້ນີ້ນີ້ ແຈ່ວນີ້ ມີແຕ່ແຈ່ວກັບປີກ້ວຍຫັ້ນແຫຼະ ເຮົາຊິກິນນີ້. ມີແຕ່ກາງຄືນຈັກໜ້ອຍອີກ ຊິອອກຫາກິນເດີ. ມາພີ່ນ້ອງນີ້ ມາກິນເຂົ້ານຳກັນ ກິນເຂົ້ານຳບ່າວດວງກັບທີມງານຂອງເຮົານີ້ແຫຼະ. ສຳລັບອາຫານມື້ນີ້ກໍຄືປີກ້ວຍນີ້ແຫຼະ ປີກ້ວຍປ່ານີ້. ແມ່ນ ເອົາ ບໍ່ມີອີ່ຫຍັງ ນີ້ແຫຼະ ກິນ ມາ ມາ ອາຫານຈະອຸກເນາະ ກັບຍອດຜັກນີ້ແຫຼະ ຕົວເຮົາຊິ ອາຫານຈະອຸກ ເນາະ ແຕ່ເຮົາຊິລອງ ຜັກກາດລຸນໂຊໂລ. ມາ ມາທຸກຄົນ ມາ ມາທຸກຄົນ ມາກິນເຂົ້ານຳກັນ ກິນເຂົ້ານຳກັນນີ້. ປາດ ນີ້ ນີ້ ນີ້ຂອງແຊບເນາະ ມັນເອີ ແຈ່ວນັ້ນແຫຼະ. ເລື່ອງ ສອງຄົນນີ້ບໍ່ກິນ ມັກປີ. ຄັກເວີຍ. ຕອນນີ້ເຮົາກະກິນເຂົ້າລຽບຮ້ອຍແລ້ວ ມີແຕ່ເຮົາຊິພັກຜ່ອນຢູ່ນີ້ຄາວໜຶ່ງ ບັດຄ່ຳຈັກໜ້ອຍແລ້ວເຮົາຈຶ່ງອອກໄປເຍືອງນີ້ ຫຼືວ່າອອກໄປຫາກິນອີກ. ນີ້ ທີມງານຂອງເຮົາກະສູບກອກ ດູດປອດເນາະພີ່ນ້ອງ. ນີ້ກຳລັງດູດປອດ ຕອນພັກຜ່ອນນີ້ແຫຼະ ເຂົາເຈົ້າກະສູບກອກ. ມີແຕ່ເຮົາຊິກຽມໄປເລີຍ ຫຼັງຈາກທີ່ສູບກອກແລ້ວນີ້. ຕອນນີ້ກະ 7 ໂມງແລ້ວ ແຕ່ເຮົາຊິອອກຫາກິນເລີຍ. ແຕ່ທຸກຄົນນີ້ມາລຸ້ນບັດຕອນທີມງານຂອງເຮົາອອກຫາກິນນີ້ ວ່າຈະໄດ້ຫຍັງແດ່ນີ້. ຕອນນີ້ເຮົາກະຍ່າງຈົນຮອດຫ້ວຍແລ້ວນີ້. ແລ້ວເຮົາຊິກຽມເຍືອງເລີຍ. ບໍ່ຮູ້ວ່າສັດຫຍັງນີ້ມາປອກກິນຢວກນີ້. ຕອນນີ້ເຮົາກໍໄດ້ຈັບຂຽດສອງໂຕແລ້ວ. ເອົາ ມີແຕ່ຊິໃຫ້ຍັດໃສ່ກະທົງເລີຍ. ນີ້ຜົນງານບ່າວດວງ ມື້ນີ້ເຮົາຍິງໄດ້ໜູໂຕໜຶ່ງ ດີໃຈ ຫາກະຍິງໄດ້ໜູໂຕໜຶ່ງນີ້ແຫຼະ. ໂຕໃຫຍ່ເລີຍກົບນີ້ ນີ້ແມ່ນໂຕກົບນີ້ແຫຼະ ໂຄດໃຫຍ່ເລີຍພີ່ນ້ອງ ໂຕນີ້ນີ້. ນີ້ເຮົາໄປຈັບຕອນດຽວນີ້ ສອງໂຕ ກົບ ບກັບຂຽດນີ້ແຫຼະ ເຮົາໄດ້ຈັບນີ້ ແຕ່ໂຕໃຫຍ່ໆເລີຍພີ່ນ້ອງ. ນີ້ແຫຼະ ເຮົາປາດໂຕນີ້ແຫຼະ ເຮົາໄດ້ຈັບກັບຂຽດນີ້ ເຮົາມາປາດ. ໂອ້ ຂຶ້ນຍາກເລີຍ ໄດ້ກະປູກັບຂຽດ. ນີ້ແຫຼະ ປາດໂຕນີ້ນີ້ໂຄດສູງເລີຍຢູ່ລຸ່ມ. ນີ້ເອົາ ນີ້ ນ້ອງຊາຍເທບນີ້ເຮັດໂທລະສັບປຽກນີ້ ເພິ່ນລົ້ມມື້ກີ້ນີ້. ຕອນນີ້ເຮົາກໍໄດ້ເຍືອງຂຶ້ນຈາກຫ້ວຍແລ້ວ. ນີ້ ທີມງານຂອງເຮົາກໍເຍືອງຂຶ້ນທາງບົກນີ້ແຫຼະ. ຕອນນີ້ເຮົາກໍມາຮອດທາງແລ້ວ ເຮົາເຍືອງ ມີແຕ່ເຮົາຊິເມືອຕາມທາງນີ້ແຫຼະ ເຍືອງເບິ່ງອາດຊິພໍ້ສັດກໍມີນີ້. ແຕ່ເຮົາຊິເມືອຖຽງໄຮ່ເລີຍ. ນີ້ທີມງານຂອງເຮົາກໍໄດ້ຍິງນົກໂຕໜຶ່ງແລ້ວ ເພາະມັນຕົກ ແຕ່ເຮົາຊິໄປເກັບນີ້. ນີ້ແຫຼະ ໄດ້ນົກໂຕໜຶ່ງແລ້ວ ນີ້. ເມື່ອກີ້ນົກເຮົາກໍພໍ້ຫຼາຍໂຕ ແຕ່ເຮົາບໍ່ໄດ້ຍິງ. ຕອນນີ້ເຮົາກໍໄດ້ຍິງສອງໂຕແລ້ວນີ້ ນົກນີ້ ເຮົາເຫັນຫຼາຍໂຕແລ້ວ ແຕ່ວ່າເວລາເຮົາຍິງໂຕໜຶ່ງແລ້ວມັນໜີ ໂຕອື່ນນີ້ໜີ ເວລາເຮົາຍິງນີ້ ແຕ່ເຮົາໄດ້ສອງໂຕນີ້. ຕອນນີ້ເຮົາກໍມາຮອດຖຽງໄຮ່ແລ້ວ ແຕ່ເຮົາຊິຖ່າຍໃຫ້ເບິ່ງຜົນງານສຳລັບຄືນນີ້ນີ້ ວ່າເຮົາໄດ້ເທົ່າໃດນີ້ ຂຽດນີ້ ກັບນົກກັບໜູນີ້. ເອົາ ມາເບິ່ງຜົນງານຄືນນີ້ນີ້ ວ່າບ່າວດວງຊິໄດ້ເທົ່າໃດນີ້. ນົກສອງໂຕນີ້ ຂຽດນີ້ເບິ່ງນີ້ນີ້. ນີ້ ກົບໂຕໜຶ່ງນີ້ເຮົາໄດ້ຄືນນີ້ນີ້. ນີ້ ໂຕບັກໃຫຍ່ ໂຕໃຫຍ່ເລີຍກົບໂຕນີ້. ນີ້ແຫຼະຜົນງານມື້ນີ້ນີ້ ຂຽດນີ້ ແລ້ວກະໜູໂຕໜຶ່ງອີກເຮົາໄດ້ນີ້. ນີ້ຂຽດນີ້ ແຕ່ມື້ອື່ນນີ້ເຮົາຊິໄປຕໍ່ນົກນີ້ ວ່ານົກຊິມາຕິດນີ້ໄດ້ເທົ່າໃດນີ້. ເອົາ ແຕ່ພໍ້ກັນມື້ອື່ນເລີຍ. ຕອນນີ້ເຮົາກໍໄດ້ນົກນີ້ 10 ໂຕນີ້.